ບາຍດີ ສະບາຍດີ ສະຫວັດດີຈ້າ ພໍ່ແມ່ພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງຕ່າຍສາວດາວຄືເກົ່າເດີພີ່ນ້ອງ. ມື້ນີ້ນ້ອງຕ່າຍຊິພາເອື້ອຍໄປໃນເມືອງເນາະ ໄປເມືອງຄົງແຫຼະ ເຮົາຊິພາມາເບິ່ງວິທີຂ້າມນ້ຳ ເພາະວ່າຊ່ວງນີ້ຝົນມັນຕົກພີ່ນ້ອງ ນ້ຳຂຶ້ນເນາະ ຂ້າມເຮືອດ້ວຍບັກນີ້ ນີ້ແບບນີ້ເດີພີ່ນ້ອງ. ດຽວຕອນນີ້ນ້ອງຕ່າຍຊິເອົາລົດຂ້າມກັບເອື້ອຍເນາະ. ກ່ອນໄປຮັບຊົມ ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ນ້ອງຕ່າຍເດີ. ນີ້ເນາະພີ່ນ້ອງ ຕອນນີ້ກຳລັງຊິຂ້າມເຮືອ ນ້ຳຫຼາຍໆ ໂອ້ ນ້ຳຢູ່ທ່າບ້ານແກ້ງໂຄນເນາະ ຂ້າມເຮືອໄປອັນໃນເມືອງພີ່ນ້ອງ ໄປຊື້ຂອງເນາະ ພາເອື້ອຍໄປຊື້ຂອງ. ນີ້ ເອ ມາແຕ່ໃສເອ? ນີ້ ພາເອື້ອຍສຸກໄປອັນນັ້ນພີ່ນ້ອງ ຊິໄປໃສນີ້? ໄປເມືອງຄົງ ໄປເມືອງຄົງ. ນີ້ເອື້ອຍສຸກຊິໄປເມືອງຄົງເນາະ. ນີ້ແຫຼະເນາະພີ່ນ້ອງ ວິທີບ້ານເຮົາ ກ່ອນຊິຂ້າມນ້ຳ ເຮົາຕ້ອງຂ້າມແບບນີ້ແຫຼະ. ຖ້າລົດນ້ອຍກໍຈະໃຊ້ເຮືອເນາະ ລົດໃຫຍ່ກໍຈະໃຊ້ບັກ ເປັນເລື່ອງທຳມະດາພີ່ນ້ອງ. ແຕ່ວ່າຊ່ວງນ້ຳຂຶ້ນນີ້ ຄ່າເຮືອຢາກແພງແດ່ຈັກໜ້ອຍເນາະ ຄ່າເຮືອກໍຊິປະມານສອງເທົ່າຂອງແຕ່ກ່ອນ ແຕ່ນ້ຳປົກກະຕິເນາະ. ແລ້ວດຽວນີ້ນ້ຳມັນຂຶ້ນກໍຈະເອົາຄ່າເຮືອແພງແດ່ ເພາະວ່ານ້ຳມັນແຮງ ເຮົາຕ້ອງໃຊ້ນ້ຳມັນແດ່ໃນການຂີ່ເຮືອ ມັນກໍຊິເປືອງນ້ຳມັນເນາະພີ່ນ້ອງ ອັນນີ້ເຂົ້າໃຈເພິ່ນຢູ່ເນາະ. ຂີ່ເຮືອແດ່ເຂົາຖິ້ມລົງ ອັນນັ້ນເປັນເຮືອຈັກໃຫຍ່ທີ່ຊິຂ້າມລົດໄຖນະພີ່ນ້ອງ ນີ້ລົດໄຖແບບ ເຂົາຈະໃຊ້ເຮືອຂ້າມ ບັກຂ້າມນະ. ຊິໄປໃສຍາຍ? ໂອ້ ແມ່ນໄປຄົງ. ໃຜ ໃຜວະ? ບໍ່ຮູ້ດອກ. ເຈ້ສຸກ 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 ຊິໄປຊື້ຂອງນະພີ່ນ້ອງ ໄປຊື້ຂອງມາໄວ້ຕູ້. ໂອ້ ເຈ້ເດ້ນີ້ ເຈ້ເດ້ ໄປໃຊ້ເງິນໃບ 20,000. ນີ້ກໍຄົນມາຖ້າຂ້າມເຮືອນະພີ່ນ້ອງ. ວັນນີ້ຊິພາເອື້ອຍສຸກໄປເລາະຕະຫຼາດ. ລົດຈັກກໍຊິຂ້າມນຳບັກແລ້ວບັດນີ້ພີ່ນ້ອງເອີຍ. ຂ້າມນຳບັກບໍ່? ເຂົາບໍ່ໃຫ້ເຂົ້າ ແຕ່ວ່າລົດໃຫຍ່ຈະຂ້າມແບບນີ້ເນາະ ລົດນ້ອຍຫັ້ນ ລົດແບບລົດຈັກນີ້ຊິຂ້າມແບບນັ້ນ. ໄປສອງຄົນກັບເອື້ອຍ ຕັ້ງແຕ່ເອື້ອຍມາກໍໄດ້ເອື້ອຍນີ້ແຫຼະເປັນໝູ່ພີ່ນ້ອງເອີຍ. ລົດຈັກແບບນີ້ກໍຈະຂ້າມເຮືອແບບນີ້ເນາະພີ່ນ້ອງ. ຖືຖົງຢາງຊ້ຳເນາະ. ຢູ່ໃນຖົງຂ້ອຍນີ້ມັນກັນນ້ຳ ກັນນ້ຳຢູ່. ຝົນມາອີກແລ້ວ ຝົນຊິຕົກຄ່ຳແລ້ວນີ້ພີ່ນ້ອງ. ຝົນຊິຕົກຄ່ຳແລ້ວນີ້. ໂອ້ຍ ເບິ່ງໃນຕີນ້ຳກວ່າມັນໄຫຼແຮງ. ໂອ້ ຝົນກະຍິບມາແລ້ວ. ໂອ້ ຕັ້ງຝົນນີ້ເດ້. ຕອນນີ້ກະວ່າຊິຂ້າມເຮືອ ບໍ່ໄດ້ຂ້າມຊ້ຳເນາະພີ່ນ້ອງ. ເຮືອມອດຢູ່ກາງນ້ຳເນາະ ແລ້ວເຮືອໄປຕິດ ເກືອບມັນລົງໄປບ່ອນນ້ຳມັນໝຸ່ນແຮງໆຫັ້ນນະພີ່ນ້ອງ. ແລ້ວຕອນນີ້ເນາະ ສາມາດດຶງເຮືອຂຶ້ນມາໄດ້ຄືເກົ່າ ແຕ່ວ່ານ້ອງຕ່າຍຊິບໍ່ໄປເດ້ພີ່ນ້ອງ. ຊິກັບຄືນ ຊິກັບຄືນ ເພາະວ່າມັນເປັນທາງບໍ່ດີເດ້ເນາະພີ່ນ້ອງ. ຈັບເຂົາບໍ່ໄດ້ ທາງບໍ່ດີ ເຮົາກະຊິບໍ່ໄປເນາະ. ມື້ໃໝ່ຈັ່ງໄປພີ່ນ້ອງ. ນີ້ບໍ່ໄດ້ໄປຊ້ຳ. ນີ້ເນາະ ວ່າຊິໄປໃນເມືອງ ແຕ່ວ່າບໍ່ໄດ້ໄປ ບາງເຊົ້ານີ້ກັບມາຄືນ. ແຕ່ວ່າຕອນນີ້ມາປ່ຽນຊຸດ ຝົນເຊົາຕົກເນາະພີ່ນ້ອງ ປະມານ 3 ໂມງແລງມາຄືນ. ແຕ່ວ່າມາລອບນີ້ນະ ໄປທາງບ້ານດອນແກ້ວເດີພີ່ນ້ອງ. ໄປທາງດອນແກ້ວ ບໍ່ໄດ້ໄປທາງເກົ່າເດີ ທາງບ້ານແກ້ງໂຄນ. ມັນບໍ່ແມ່ນເກືອບເຮືອລົ້ມ ເຮືອມັນຫຼັບກາງນ້ຳເນາະພີ່ນ້ອງ. ກະເລີຍຊິໄປທາງໃໝ່ ໄປກັບເອື້ອຍຄືເກົ່າສອງຄົນ. ນີ້ເນາະພີ່ນ້ອງ ນ້ຳຢູ່ທີ່ບ້ານນາດານເດ້ນີ້. ໂອ້ ນ້ຳໄຫຼແຮງໆ ພີ່ນ້ອງເອີຍ. ນີ້ມາໃໝ່ອີກແລ້ວ ມາລອບນີ້ປ່ຽນຊຸດໃໝ່ເດີ ມາລອບນີ້. ອັນນີ້ເປັນບັກເນາະ ເຮືອເຂົາເຈົ້າຍັງຢູ່ພະນະພວກພີ່ນ້ອງ. ນີ້ ອະໄລ ນີ້ເຮືອເຂົາຊິຂາດເດ້ນີ້. ເພິ່ນຈັກແລ້ວບໍ່ວ່າ ໂອ້ ນ້ຳໄຫຼແຮງຂະໜາດພີ່ນ້ອງເອີຍ. ໂອ້ ໂທ້ ຝົນນ້ຳ ມາແຕ່ໃສເດອາຈານ? ໂອ້ ເຂົາມາແຕ່ປົກລົດ ມາແຕ່ອຸ່ນລົດນັ້ນ. ໂອ້ ຂ້າມພານັ້ນໄປນັ້ນ. ໂດຍ ແມ່ນ. ນ້ຳໄຫຼແຮງອີ່ຫຼີເນາະ. ແມ່ນແລ້ວ. ປ້າ ພີ່ນ້ອງ ໄປໂອນໃຫ້ອີ່ຫຼ້າແມ່ຕາຍ. ລອບນີ້ມາຂ້າມຢູ່ທ່ານາດານເດີພີ່ນ້ອງ ບ້ານນາດານນະຈ໊ະ. ລະວັງດີໆ ໂທລະສັບຕົກໄປ ຫຼຸດມາອີກ. ຄັນລະເທົ່າໃດນີ້? ຄັນ 30 ບໍ່? 30 ຄືກັນເນາະພີ່ນ້ອງ. ບ້ານແກ້ງໂຄນກໍ 30 ບ້ານນາດານກໍ 30. ເວັນຍັງສູງເຕີບຢູ່ເນາະ. ລົດໃຫຍ່ເພິ່ນກໍຂ້າມໄດ້ເດີນີ້ບັກ. ໂອ້ຍ ຈັກຊິເວົ້າເຮັດຫຍັງ ອັນນີ້ກໍໄດ້ ເວົ້າເລື່ອງໄອ້ຢູ່. ຄັນມັນເຊົາ ໃຈກໍໄປຢູ່ໃນພື້ນດິນ. ອັນໃດກໍອີ່ແມ່ເອົາໂລດເຈົ້າ. ໃຜຊິເວົ້າກາງ ບໍ່ເໝາະດອກ. ຄ້ອນນະ ຄ້ອນໄປຫັ້ນເດີ ຄ້ອນ ຄ້ອນ ເຮັດ. ຄ້ອນໃຫຍ່ເລີຍ. ເອົາຂຶ້ນທາງນັ້ນ. ໂອ້ ນ້ຳໄຫຼແຮງອີ່ຫຼີພີ່ນ້ອງເອີຍ. ໂອ້ຍ ລາວເຫັນຢູ່ ກໍບາບລາວຫຼາຍ ໃຫຍ່ຕົກໃຈ. ເອີ ພີ່ນ້ອງ ເຮືອຫຼາຍຄັນຢູ່ດອກ ເຮືອກໍໄດ້. ຕົກໃຈວ່າເຈ້ສຸກຕຳຄ້ອນບາງຢ່າງ. ຕົກໃຈເລີຍເວີຍ ຄັນບໍ່ບອກລາວ ຄືວ່າແຫຼະ ລາວເດັ່ງໃສ່ເລີຍ. ເຫຼືອຄັນບໍ່ບອກກໍບໍ່ທັນນະເນາະ. ຮະ? ໂອ້ ສອງລຳນີ້ ຫ້ວຍ ເສັດແລ້ວນະ. ເປັນຫຍັງ ປີ້ນບໍ່? ຖ້າມັນໂຄ້ມສອງລຳມັນກໍປີ້ນໄດ້ເດ້. ດີແຕ່ບອກແລ້ວເນາະ ເກືອບບໍ່ບອກ. ນີ້ເນາະພີ່ນ້ອງ ຫຼັງຈາກມາແຕ່ຕະຫຼາດຢູ່ເມືອງຄົງເນາະ ບໍ່ໄດ້ຖ່າຍໃຫ້ເບິ່ງພີ່ນ້ອງເອີຍ ມັນມືດ ເພາະວ່າເຂົາປິດໄປແລ້ວນີ້. ໄດ້ຂອງປະມານນີ້ ມື້ນີ້ ອັນ ຊິໄປຊື້ຂອງມາເຮັດເຂົ້າປຸ້ນເນາະ ກິນເຂົ້າປຸ້ນ. ກໍໄດ້ເດ້ເນາະ ຍັງຕາຕີໆ. ເຈ້ສຸກເພິ່ນຊິຊື້ຖົ່ວດຽນນະພີ່ນ້ອງ. ໂອ້ ແຊບແບບອີກ ນີ້ແມ່ຄ້າຂາຍຖົ່ວດຽນ ຢູ່ບ້ານນາລານນີ້ພີ່ນ້ອງ. ມັກຖົ່ວດຽນສາຍພັນຫຍັງນີ້? ໂອ້ ໂລ 5 ຂີດ. ເປັນເທົ່າໃດ? ໂລ 80 ເປັນ 40 2 ໂລ 5 ຂີດເນາະ. ຫຍັບມາໃນລົດຫັ້ນ. 160,000 200,000 ບໍ່? ເອີ ສຸກຄືບໍ່ເອົານີ້ ເອີ ສຸກເປັນແພັກນີ້ ເອົາເປັນແພັກນີ້ເປັນຫຍັງ? ໃຫ້ອີ່ພໍ່ເນາະ ເອົາຕົວນີ້ເນາະ. ເອີ ເອົາອັນໜຶ່ງ. ນີ້ເດ້ ໝາກເນາະ ມັນກໍມີ ແຕ່ວ່າມັນໝຸ່ນແລ້ວເນາະ. ຕົວນັ້ນບໍ່ ເອີ ບໍ່ໃຊ່ ມັນເດະ ມັນເດະ ມັນກະດັນ ມັນໄດ້ແຂງ. ຄືນເຂົາກໍໄດ້ເນາະ. ໂອ້ ມັນເປັນແນວນີ້ ມັນກະດັນເນາະ. ໂອ້ ฉันไม่มีตังค์ ໜ່ວຍເທົ່າໃດ ສົມມຸດວ່າຊື້ນີ້? ສ່ຳນີ້ກໍຊິປະມານໃນລະຫວ່າງ 100,000. ເອີ ເພາະມັນຖືກໂລປາຍ ໂລໜຶ່ງຂີດສອງຂີດ. ມີນີ້ບໍ່? ມັນມີຈັກຫົວນີ້? ຖືກໂລປາຍຈັກໜ່ວຍ. ຢາກກິນໜ່ວຍໃຫຍ່ກໍບໍ່ມີປັນຍາຊື້ ຊື້ເປັນແພັກ. ພໍແລ້ວ ເອົາໄປໄດ້ອີກໜ່ອຍ ມາຈ່າຍ ໄປ ຈ່າຍແລ້ວບໍ່? ຈ່າຍ. ຈ່າຍແລ້ວບໍ່ເອື້ອຍສຸ? ຕອນຄູຮ້ານໄດ້ນີ້ພີ່ນ້ອງ ເຫັນວ່າແນວນີ້ ນີ້ຊິເປັນຮ້ານຂາຍຂອງຍ່ອຍຢູ່ໜ້າທາງ. ໄມ່ມີລູກຊີ້ນ ລູກຊີ້ນບໍ່ມີບໍ່? ລູກຊີ້ນບໍ່ມີບໍ່? ຊີ້ນມີຢູ່ ວ່າລູກຊີ້ນໜຶ່ງຫັ້ນນະ ຊີ້ນເຫຼືອງບໍ່? ໂຕໜຶ່ງ ໜຶ່ງ ໂອ້ ບໍ່ມີ ບໍ່ມີບໍ່? ເອີ ບໍ່ມີ ບໍ່ເປັນຫຍັງ ໄປ. ພໍ່ຄ້າໃຈດີເດ້ພີ່ນ້ອງ ພໍ່ຄ້າໃຫ້ຊື່ໆ ເຫັນວ່າໃຫ້ຊື່ໆ ກໍຈັບເອົາ ຈັບເອົາ. ຂອບໃຈເດີ. ມັນໜາວເລີຍເນາະ. ຕອນນີ້ຂາກັບເນາະພີ່ນ້ອງ ນ້ຳນີ້ກໍຂຶ້ນເລື້ອຍໆ. ນີ້ເນາະພີ່ນ້ອງ ຕອນນີ້ກໍຊິເມືອກ່ອນເດີ ເມືອບ້ານກ່ອນ. ຄລິບນີ້ກໍຍາວເລີຍເນາະພີ່ນ້ອງ ມີແຕ່ວ່າສຳລັບຄລິບນີ້ກໍຊິຈົບພຽງສ່ຳນີ້ເດີ. ພົບກັນໃໝ່ຄລິບໜ້າ ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ນ້ອງຕາຍແດ່ເດີ. ບາຍບາຍ.